ຈັກດິ້ວກໍທັງໝົດນະ? ຈັກດິ້ວ? ໜ່ວຍໜຶ່ງນະ ສອງໜ່ວຍ 180 ບໍ່? ຮະ? 90 ສອງ 98 ເອີ 180 ແມ່ນບໍ່? ບໍ່ແມ່ນ ເອົ້າ ບໍ່ແມ່ນ 95 45 ໜ່ວຍໜຶ່ງ 95 ກໍ ຮະ? ແມ່ນລະ ໜ່ວຍໜຶ່ງ 95 ດິ້ວ ວ່າຫ້າຫຼ່ຽມເດ້ ຫ້າຫຼ່ຽມ ເອົາ ບໍ່ແມ່ນສີ່ຫວາ? ສະເພາະຂ້ອຍແປກໆ ຫ້າຫຼ່ຽມພຸ້ນນະພີ່ນ້ອງເອີຍ ໜ່ວຍບັກໃຫຍ່ ແຕ່ວ່າ ເອົ້າ ເບິ່ງຄືສີ່ ຄືວ່າເປັນ ມັນຫຼາຍຫຼ່ຽມ ທຳມະດາເຮັດແຕ່ສີ່ຕົວບໍ? ພາຂວັນຫ້າຫຼ່ຽມພີ່ນ້ອງ ປົກກະຕິເຂົາເຮັດແຕ່ສີ່ຫຼ່ຽມ ສີ່ຫຼ່ຽມສອງຊັ້ນ ອັນນີ້ຫ້າຫຼ່ຽມສອງຊັ້ນ ລາຄາກໍຊິຕ່າງກັນເດ້. ພາພານນີ້ເປັນ ມີພາພານ ມີຜ້າມັດແຂນນຳພີ່ນ້ອງເອີຍ ໃສ່ນີ້ ມີທຽນໄຊ ຄົບຊຸດ. ນະ ແນມໄກໆກໍງາມນະ ແນມໄກກໍງາມແລ້ວ. ເນາະ ຊິແລ້ວແລ້ວພີ່ນ້ອງ ພາຂວັນ ພາຂວັນງານດອງພີ່ນ້ອງ ພາຂວັນງານດອງ ພາຂວັນງານແຕ່ງ. ອັນນີ້ທາງລູກຄ້າເພິ່ນສັ່ງ ລາຄາຊ່ວຍນີ້ພີ່ນ້ອງ ລາຄາຊ່ວຍນີ້. ລູກຄ້າກໍຄົນຮູ້ຈັກຮັກແພງກັນນີ້ແຫຼະ ເພິ່ນມາຫາໃຫ້ຊ່ວຍແດ່ຊັ້ນເດ. ແມ່ບ້ານຂ້ອຍກໍຈັດໃຫ້. ຫຶ? ຊ່ວຍກັນໄປນີ້ແຫຼະເນາະ. ມື້ອື່ນເຊົ້າກໍໄປສົ່ງ 6 ໂມງເຊົ້າເນາະ. ເຮັດແຕ່ເວັນຈົນຄ່ຳຈົນເດິກ ຕອນນີ້ກໍ 12 ມື້ພຸ້ນວ່າ ມື້ທຳອິດຫຍິບໜ່ວຍແມ່ນບໍ່? ມື້ທີສອງເຫນັບດອກໄມ້. ຫຍິບໜ່ວຍແລ້ວກໍໜີບກາບ ໜີບກາບ ເຮັດຂັນໝາກພ້ອມອີກພີ່ນ້ອງ. ວ່າຊິມາຕັດໂປ່ງຕັດຫຍັງເດ້ ບໍ່ໄດ້ງ່າຍເນາະ. ມາຊິໃຫ້ພີ່ນ້ອງເບິ່ງຂັນໝາກເດີ ນີ້ພີ່ນ້ອງຂັນໝາກ ຕົວນີ້ມັນຂັນໝາກ ອັນນີ້ຂັນເງິນຂັນຄຳ ອັນນີ້ກໍໂຕໝາກເບັງພາຂວັນທີ່ເຫນັບດອກໄມ້ແລ້ວ ງາມ ເພາະມັນຍັງເຫນັບບໍ່ທັນແລ້ວ ຕົວນີ້ເຫນັບແລ້ວແລ້ວ. ມີຂັນໝາກຂັນພູເລີຍພີ່ນ້ອງເອີຍ ຄົບເຊັດ. ຍັງຊິມີອີກວ່າຊັ້ນ ຍັງມີບາລະມີອີກສອງໜ່ວຍອີກ ພີ່ນ້ອງ ຄົບເຊັດ ມັນເປັນແນວນີ້ ງາມເນາະພີ່ນ້ອງເນາະ. ຜູ້ໃດສົນໃຈສັ່ງໄດ້. ຝາກ ກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ ຝາກຕິດຕາມຊ່ອງຢູທູບແດ່ ພໍມີກຳລັງໃຈໃນການເຮັດຄລິບໃຫ້ພີ່ນ້ອງເບິ່ງ. ເອົາສ່ຳນີ້ກ່ອນພີ່ນ້ອງ ຄລິບນີ້.